ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ຝັ່ງລາວແລະກໍຝັ່ງໄທ ຍິນດີຕ້ອນຮັບສູ່ຊ່ອງບ່າວລວຍພີ່ນ້ອງ. ມື້ນີ້ບ່າວລວຍມາຢາມກັບດັກປາເນາະພີ່ນ້ອງເນາະ ວ່າຊິໄດ້ບໍ່ພີ່ນ້ອງ ດຽວເຮົາມາລຸ້ນນຳກັນເນາະ. ນີ້ຕອນເຊົ້າໆເນາະພີ່ນ້ອງເນາະ ຂອງວັນພະຫັດພີ່ນ້ອງ. ໄປກັບບັນຍາກາດຢູ່ໄຮ່ຢູ່ນາຄືເກົ່າພີ່ນ້ອງ. ນີ້ເຂົ້າກໍໃກ້ຊິສຸກແລ້ວພີ່ນ້ອງ. ໄປ ເຮົາມາລຸ້ນນຳກັນ. ບ້ານຂ້ອຍເຂົາຈະເອີ້ນວ່າໄຊເນາະ ຫຼືເອີ້ນງ່າຍໆວ່າກັບດັກປາລະກັນພີ່ນ້ອງເນາະ ບໍ່ເອີ້ນຍາກ. ດຽວມາລຸ້ນນຳກັນ. ກຳລັງຕື່ນແຕ່ນອນໄດ໋ນີ້ພີ່ນ້ອງ. ມື້ວານນີ້ໝານເດ້ພີ່ນ້ອງ ບໍ່ໄດ້ຖ່າຍໃຫ້ພີ່ນ້ອງຮັບຊົມເບິ່ງ. ໄດ້ປາຄໍ່ພີ່ນ້ອງ ມື້ວານນີ້ເນາະ. ນີ້ ບ່ອນນີ້ແຫຼະເນາະ ເບິ່ງວ່າມັນຊິໝານຄືມື້ວານນີ້ບໍ່ ມື້ນີ້. ໂອ້ຍ ໄດ້ແຕ່ປາຕົວດຽວ ໄດ້ແຕ່ປາເຂັງຕົວດຽວພີ່ນ້ອງ. ບໍ່ໝານແລ້ວເນາະ ບໍ່ໝານແລ້ວບັດນີ້. ນີ້ພີ່ນ້ອງ ໄດ້ປາເຂັງຕົວດຽວກັບກະປູເນາະ. ວານນີ້ຍັງຖືກປາຄໍ່ປາກັງ ແລ້ວກະກະປູຫຼາຍ ກະປູຫີນ. ເມື່ອວານນີ້ຝົນຕົກ ມື້ນີ້ຝົນບໍ່ຕົກ ປາມັນບໍ່ຂຶ້ນເນາະພີ່ນ້ອງ. ໄປເບິ່ງອີກບ່ອນທີສອງເນາະ. ເຮົາໃສ່ສາມບ່ອນພີ່ນ້ອງ. ດຽວມາລຸ້ນບ່ອນໃໝ່ເນາະ. ບ່ອນນີ້ກະໄດ້ປາເຂັງໂຕໜຶ່ງພີ່ນ້ອງ. ເບິ່ງບັນຍາກາດຍາມເຊົ້າ. ເປັ່ງນ້ຳເບິດແລ້ວເດ້ນີ້ພີ່ນ້ອງ. ນ້ຳບົກເບິດແລ້ວ. ເຂົ້າກໍງາມຢູ່ແຖວນີ້ ແຖວນີ້ບໍ່ຢາກງາມປານໃດ ແຖວລຸ່ມນີ້. ໄປພີ່ນ້ອງ. ແຖວນີ້ບໍ່ໄດ້ເປັ່ງ ປະໃຫ້ມັນແຫ້ງເອງ. ແຖວນີ້ນ້ຳມັນບໍ່ຢາກອັນນັ້ນ ນ້ຳມັນບໍ່ຢາກຢູ່ປານໃດ. ໂອ້ ນີ້ ເຮົາຈະໃສ່ບ່ອນນ້ຳຂຶ້ນເນາະ ບ່ອນນ້ຳໂຕນ ເວົ້າງ່າຍໆຊະ. ນີ້ເນາະ ໄດ້ບໍ່? ໂອ້ ໜ້າຈະບໍ່ໄດ້ ຄັນໄດ້ຄືຊິຕີງແລ້ວປານນີ້. ເຫັນຢູ່ກະປູ ປູຫີນ ປູນີ້ໜ້າຈະຖືກຢູ່. ຖືກແຕ່ກະປູພີ່ນ້ອງ ບໍ່ຖືກປາເດີມື້ນີ້ເດີ. ປູຫີນໂຕບັກໃຫຍ່ໜຶ່ງພີ່ນ້ອງ ຢ່າເນາະ. ຢ່າງໜ້ອຍກໍຍັງມີແນວຖືກເນາະ. ໄປ ບໍ່ຖືກເນາະ ຖືກແຕ່ກະປູພີ່ນ້ອງ. ນີ້ ດຽວໄປເບິ່ງຈຸດທີສາມເນາະ. ບ່ອນນີ້ໂລດພີ່ນ້ອງເອີຍ. ດຽວມາລຸ້ນນຳກັນພີ່ນ້ອງ. ໂອ້ ກະປູຫຼາຍຢູ່ພີ່ນ້ອງ. ບໍ່ຖືກປາ. ໂອ້ ກະປູພີ່ນ້ອງ ຖືກກະປູໂຄດຫຼາຍເລີຍບ່ອນນີ້. ປາເຂັງນ້ອຍໂຕໜຶ່ງ. ໂອ້ ໝານແຕ່ກະປູເວີຍບ່ອນນີ້ເວີຍ. ນີ້ແຫຼະ ບ່າວລວຍຊິຕຳບັກຫຸ່ງພີ່ນີ້ ຕອນສວຍໆນີ້ ຕຳບັກຫຸ່ງແລ້ວບາດນີ້. ມັນຖືກປາປານນີ້ໄດ໋ພີ່ນ້ອງເອີຍ. ມາເບິ່ງນຳກັນນີ້ ປາເຂັງໂຕນ້ອຍໂຕໜຶ່ງ. ໂອ້ ຍັງບໍ່ເບິດນີ້ນີ້ ຄວາມວ່າມັນຫຼາຍກະປູຫັ້ນ. ບໍ່ຖືກປາ ມັນຖືກກະປູ. ໂອ້ ຈົນຊິເຕັມ. ໂອ້ ບໍ່ໝານແລ້ວເດ້ພີ່ນ້ອງ ຖືກແຕ່ກະປູເນາະ. ຢາກໄດ້ປາເດ້ ມັນຖືກກະປູກະເອົາເລີຍ. ເບິດແລ້ວຕິ. ເຮົາຈະເອົາອອກທາງກົ້ນນີ້ເນາະ ເຮົາຈະໃສ່ທາງນ້ຳແນວນີ້ເນາະ ນ້ຳໄຫຼໄປທາງຊີ້ເນາະ ຈະໃສ່ດັກ. ພຸ້ນນະພີ່ນ້ອງ ເຕີມ ໂອ້ ເອົາໄວ້ກິນກັບຕຳບັກຫຸ່ງເນາະ. ຕາຍເບິດ ອັນປາເຂັງຕົວດຽວນີ້ ກະປູເປັນເທົ່າໃດໂຕ ງາມບັກໃຫຍ່ໜຶ່ງພີ່ນ້ອງນີ້. ນີ້ ພີ່ນ້ອງ ຊິໄດ້ປາ ຈັກຊິໄດ້ປູເດ້ພີ່ນ້ອງ. ຄືແຕ່ລະປີນີ້ຈະມີປາເຂັງ ປາຄໍ່ເນາະພີ່ນ້ອງເນາະ. ຖືກໄດ້ປາຄໍ່ ປາຊ່ອນຫັ້ນແຫຼະເນາະພີ່ນ້ອງ ປາເຂັງສ່ວນຫຼາຍເນາະ. ນີ້ພີ່ນ້ອງ ປາເຂັງ ນີ້ ໂອ້ໂຫ ພີ່ນ້ອງ ນີ້ ຢູ່ນອກ. ໂອ້ ເຈົ້າຂອງເນາະ ຈະແມ່ນບໍ່ໝານແທ້ເນາະ. ຂອງນີ້ກໍໄດ້ຫຼຸດອອກມາແຕ່ແອວພຸ້ນນະ. ໂອ້ ຖືກຢູ່ພີ່ນ້ອງ ຖືກກະປູເນາະ ຖືກປາເຂັງ. ນີ້ພີ່ນ້ອງ ປູນີ້ຖືກຢູ່ເດ້ ກັບປາກະເດີດເນາະພີ່ນ້ອງເນາະ. ໂອ້ ນີ້ວິທີເອົາກັນນະ ຖອດເອົານີ້ເນາະ ນີ້ ນີ້ພີ່ນ້ອງ. ໂອ້ ແຕ່ລະປີນີ້ປາຄໍ່ປາເຂັງນີ້ຖືກຫຼາຍພີ່ນ້ອງ ປີນີ້ບໍ່ຖືກເນາະ. ໂອ້ຍ ນີ້ພີ່ນ້ອງ ປາເຂັງຖືກຢູ່ ຖືກຢູ່. ກະປູນີ້ຖືກຫຼາຍແຫຼະ ປູນີ້ບໍ່ໃຫ້ເວົ້າເລີຍນີ້ ປູໂຕໃຫຍ່ໆ ປາກະເດີດນີ້ເນາະ. ໄປໃສເບິດລະ ອອກເບິດແລ້ວ. ນີ້ພີ່ນ້ອງ. ໄດ້ຢູ່ປາເຂັງເນາະ ຍັງມາໃສ່ຄືນເນາະ. ເຮົາຈະໃສ່ຄືນແບບນີ້ເນາະ. ຄືນນີ້ຝົນຕົກແດ່. ບໍ່ເບິດເນາະພີ່ນ້ອງເນາະ ກະປູເນາະ ຍັງໂຕໜຶ່ງສອງໂຕ ເອົາບໍ່ເບິດ ໝົດກະພໍໝົດເວີຍ. ເບິດໃສ່ແບບນີ້ເນາະ ຈັກໜ້ອຍຈັ່ງເອົາ ປູນາ.